ສະບາຍດີກັບບັນຍາກາດມື້ເຊົ້າທຸກຄົນເອີຍ ພົບກັບພວກເຮົາຄືກັນ ຄືເກົ່າ ຄົນມັກຫາຢູ່ຫາກິນເນາະ. ວັນນີ້ມາເບິ່ງປູປາໃນນ້ຳ ສະພາບໜ້າຕາ ຫາກະຕື່ນນອນ 5 ໂມງເຊົ້າທຸກຄົນເອີຍ ໝ່ອງເກົ່າໝ່ອງເດີມ. ມື້ນີ້ມື້ງາມຍາມດີເດ້ ງານລ້ຽງປີໃໝ່ ເຈ້ເຮຍເພິ່ນລ້ຽງພວກທີມງານ ຈັດໄປທຸກຄົນເອີຍ. ເບິ່ງລົງໃສ່ມອງກ່ອນ. ມາ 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 ດິນນີ້ກໍວ່າແຂງເດ້ ແລບໃສ່. ລຸຍ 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 ນອກບ້ານເມືອງ. ປາຕິດ ມອງກໍຕິດ ຕິດກັນມອງ. ພຸ້ນແຈນັ້ນອີກ ຍ່າງອ້ອມທາງນັ້ນແຈນັ້ນ. ເບິ່ງມອງນີ້ ມັນບໍ່ຊຽນອີ່ຫຼີ ໃຊ້ບໍ່ໄດ້ເດ້ມອງນີ້ເດ້. ໃຈຮ້ອນນີ້ຂາດເບິດແລ້ວເດ້ນີ້. ເຂົາບໍ່ໄດ້ກິນມື້ນີ້ ເຂົາທຳໂທດເລີຍ ເຂົາວ່າ ຄຸນວິຊາການໂດຍຕົງ. ຂຶ້ນມາແລ້ວທຸກຄົນເອີຍ ຂີ້ຕົມເຕັມໜ້າ ປາດິນຂີ້ຕົມໃສ່. ຊິມາເບິ່ງໃສ່ມອງປາຊິວບາດນີ້ເດ້. ເມື່ອຍເລີຍ ປາໃຫຍ່ ເອົາປາຊິວກ່ອນ ມາ ໃສ່ເບິ່ງທຸກຄົນເອີຍ. ນີ້ໆໆ ປາກຳລັງດິນຢູ່ ມາເບິ່ງທຸກຄົນເອີຍ. ຊິຍົກຂຶ້ນເບິ່ງຄ່າວໆໜຶ່ງ ນັ້ນ ໂອ້ໂທ້ ປາດ ພີ່ນ້ອງເອີຍ ພຸ້ນ ທາງເທິງກຳລັງປິດປາຊິວຢູ່ ແຕ່ທາງລຸ່ມນີ້ບໍ່ທັນໄດ້ເຮັດອີ່ຫຍັງມັນຊ້ຳນາພຸ້ນ. ໂອ້ ໂອ້ໂທ້ ໂອ້ ເຕະປາ ໂອ້ ພຸ້ນ ເຕັມຄາລາເບວງານນີ້. ມາ ກູ້ກ່ອນ ທຸກຄົນມາ. ປາ ມາຕິລາ ມາຕິລາ ບໍ່ໄດ້ປົດເດ້ນີ້ ສັ່ນງ່າຍໆ. ນີ້ທຸກຄົນເອີຍ ຂຶ້ນແລ້ວ ພໍໄດ້ປີ້ງຢູ່ມື້ນີ້ກໍໄດ້ ປານິນ ປານິນ ງານລ້ຽງ ງານນ້ອຍໆ ນະ. ສຳລັບຄລິບນີ້ຈົບການ ເພາະວ່າໜ້າທີ່ຂອງເຮົາຄືລົງເອົາປາເບິດເລີຍ ພໍໄດ້ປີ້ງ ຫຼາຍແນວຢູ່ ກິນກໍໄດ້. ມາ ມາເບິ່ງຜູ້ສາວນີ້ ໂອ້ ພີ່ນ້ອງເອີຍ ຂ້ອຍເຫັນຜູ້ສາວນີ້ແລ້ວ ຂ້ອຍຄິດເຫັນອັນນັ້ນນະ ໝ່ຳໃນຮ້ານນະ ມາເຮັດປຸປຸ ແນວແກະ ບໍ່ຫຼາຍ ມີແນວແກະແນວກົງ. ໂອ້ໂຫ ອີ່ຫຍັງວະ